ສະບາຍດີເນາະ, ມື້ນີ້ຊິມາສອນວິທີການແຮັກເຟສບຸກເນາະ. ກ່ອນອື່ນໝົດເຮົາເຂົ້າມາເຟສບຸກທຳມະດາເນາະ, ເຂົ້າມາເຟສບຸກຫຼິ້ນຢູ່ໃນໂນ້ດບຸກ ຫຼືວ່າຄອມພິວເຕີຕາມຫ້ອງການແມ່ນຫຍັງຕ່າງໆ. ບາດນີ້ເຮົາຊິອອກຈາກລະບົບ. ສົມມຸດ ມັນຊິເປັນແນວນີ້ເນາະ, ບາງຄົນມັນຊິມີເບີ ຫຼືວ່າອີເມວອີ່ຫຍັງຄ້າງຢູ່ ກັບລະຫັດຜ່ານຄ້າງຢູ່, ບາງຄົນກໍປະໄວ້ເລີຍເນາະ, ປະໄວ້ເລີຍ ແລ້ວກໍບໍ່ລົບອອກເລີຍ. ແລ້ວບັດນີ້ເຮົາຊິມາບອກວິທີການແຮັກລະຫັດຕົວນີ້ເນາະ ຫຼືວ່າລັກລະຫັດຕົວນີ້. ທາສີເອົາເນາະ, ທາສີເອົາເບິດ ແລ້ວກະຄລິກຂວາ ຕົວສອບອົງກອບ ຫຼືວ່າບາງອັນ ຕົວບຣາວເຊີບາງຕົວຊິເປັນພາສາອັງກິດເນາະ, ເຮົາກະເອົາຕົວສຸດທ້າຍເລີຍຕົວນີ້. ແລ້ວໄປປ່ຽນຄຳວ່າພາສເວີດນີ້ເນາະ ໃສ່ພາສາອັງກິດ ຈະເປັນຄຳວ່າ TEXT ຫຼືວ່າເທັກເນາະ. ກົດເອັນເຕີ ນີ້ ລະຫັດນີ້ກໍຊິສະແດງຂຶ້ນມາ, ເຮົາກໍຈົດໄວ້ເລີຍ ຫຼືວ່າກັອບປີ້ໄວ້ເລີຍເນາະ, ກັອບປີ້ໄວ້ເລີຍ. ເຮົາຊິເອົາໄປເຂົ້າເຄື່ອງໃດກໍໄດ້. ແຕ່ວ່າຕົວນີ້ເຮົາບໍ່ຢາກໃຫ້ເບິ່ງໃນທາງທີ່ວ່າເປັນການລັກທາງທີ່ບໍ່ດີເນາະ, ໃຫ້ປ່ຽນເປັນທາງກັບກັນ ກໍຄືວ່າເວລາເຮົາອອກຈາກເຟສບຸກຢູ່ໃນຄອມພິວເຕີ ຫຼືວ່າບາງຄົນມັກໄປເຂົ້າອັນເຟສບຸກຢູ່ນຳຄອມຫ້ອງການອີ່ຫຍັງຕ່າງໆ ຫຼືວ່າຄອມໝູ່ຄອມອີ່ຫຍັງ ແລ້ວບໍ່ໄດ້ລົບອອກນະ, ເຂົາຊິສາມາດລັກລະຫັດແບບນີ້ໄດ້ເນາະ. ທາງແກ້ກໍຄືເຮົາກໍລົບອອກທຸກຄັ້ງ ເວລາເຮົາອອກຈາກລະບົບ ເຮົາລົບອອກທຸກຄັ້ງ. ຕົວນີ້ຄລິກອອກ. ຄັນເຮົາປະໄວ້ ກໍຈະມີຄົນມາລັກເອົາຂອງເຮົາແບບນີ້ເນາະ. ຂໍຝາກໄວ້ເທົ່ານີ້ກໍແລ້ວກັນເນາະ. ຢ່າລືມກົດແຊເດີ ຖ້າມີປະໂຫຍດ.